ນັ່ງຈັກໜ້ອຍກ່ອນ. ໂດຍ. ໂອ້ ຕາຍແລ້ວນີ້. ໂອ້ ເອົາ ພົບເຈີກັນອີກຄືເກົ່າເນາະ ບັນຍາກາດຄ່ຳມືດ. ເອີຍ ເປັນຈັ່ງໃດເນາະ ມີຫຍັງແດ່ອັນນີ້ເນາະ? ໝາກໂມ ໝາກໂມ ບ່າວບຸນຜັກ. ອັນນີ້ໄຂ່ໄກ່ ອັນນີ້ເນາະ. ໄຂ່ ຈັກໄຂ່ໃຜ ໃຊ່ນະ ໄຂ່ບ່າວຊຽງຝາກ. ເອົາໄຂ່ໄກ່ອັນອ້າຍຝາກຕອນນັ້ນບໍ່ ຕອນເຊົ້າຫັ້ນບໍ່? ໂອ້ ຍັງບໍ່ທັນໄດ້ພາກັນກິນຢູ່. ໂດຍ. ປາດໂທ້ ໂອ້ ແລະອັນນີ້ເນາະ. ເອົາ ອັນນີ້ເຂົ້າແລງບໍ່ ຄືເຂົ້າທ່ຽງ? ເຂົ້າແລງ. ເຂົ້າແລງເນາະ. ໂດຍ. ເອົາ ນັ່ງຫຼິ້ນກັບທາງນ້ອງໆເພິ່ນກ່ອນ ພີ່ນ້ອງ ຍັງບໍ່ທັນໄດ້ກັບຫ້ອງ ເມືອແລ້ວກໍຈັກຊິຈັ່ງໃດເນາະ. ນັ່ງຫຼິ້ນນຳກັນນີ້ຈັກໜ້ອຍກ່ອນ ກັບພໍ່ຫຼັກນ້ອຍກ່ອນ. ຍິ່ງໃຫຍ່ຍິ່ງຂີ້ດື້ເນາະ ໝູນີ້ເນາະ ມຶນແຮງ. ໃຊ່ນະ ໂອ້ຍ ໂຕນີ້ນັ້ນເດ້ນີ້ເນາະ ກິນນີ້ເຈັບຄໍເດ້ນີ້. ໂດຍ. ໃຊ່ ພໍ່ຫຼັກບໍ່ໄດ້ກິນບໍ່ເຂົ້າ? ຍັງ. ໄດ້ຫຍັງປ້ອນລູກ? ກິນແຕ່ເຂົ້າ. ຮະ? ກິນເຂົ້າດີຫຼອກບໍ່? ໂດຍ. ໂດຍ ໃສ່ ໄມ້ອ້າຍຢູ່ໃສ? ອັນນີ້ໄມ້ກ່ອນກໍໄດ້. ເບິ່ງເດີ ປ່ຽນມຸມກ້ອງກ່ອນ ມັນຢາກມືດແດ່ເດ້ພີ່ນ້ອງເອີຍເນາະ. ເອົາ ໃຊ່ນ້ອງສາວເຈົ້າເດ້ ຄືບໍ່ເອີ້ນລາວມາກິນເຂົ້ານຳ? ນ້ອງຊຽງ ລາວອາບນ້ຳ. ອາບນ້ຳບໍ່? ໂດຍ. ເອົາຊະເນາະ ນັ່ງຈັກໜ້ອຍກ່ອນ. ໂດຍ. ໂອ້ ຕາຍແລ້ວນີ້ ປີ້ນທ້ອງເລີຍນີ້ ໄດ້ຍິນບໍ່ເນາະສຽງນີ້? ໂດຍ. ອໍ ຊ່າງເຮັດແທ້ນີ້ເນາະ. ໂອ້ຍ ອັນນີ້ແຫຼະ ຕຽງຍົກ ອຸບັດຕິເຫດເນາະພີ່ນ້ອງເອີຍ. ຢາກໄປນັ່ງໃກ້ກັນວ່າ ຫຍັບມາອີກເຈືອງ. ໂດຍ. ຫຍັບເຂົ້າມາອີກ ຫຍັບເຂົ້າມາອີກ. ເອົາ ເອົາ ເດີງຕຽງເລີງກິນນີ້ພີ່ນ້ອງເອີຍ. ໂດຍ. ບໍ່ໄດ້ຕັ້ງອັນນີ້ເລີຍ ຕ່າງຄົນຕ່າງວ່າເຈົ້າຂອງໝັ້ນໃຈ. ນີ້ໄດ້ເນາະ ຈະບໍ່ໄດ້ຍິນສຽງຊ້ຳບໍ່ຈັກ. ໂດຍ. ແຕ່ນ້ອງຮັງຄືບໍ່ມາກິນຊະນະ? ມື້ນະ ຍັງບໍ່ຫິວ. ຍັງບໍ່ຫິວ. ເອົາ ເນາະ ເປັນຈັ່ງໃດວຽກງານເຮົາ ຖາມອີກກ່ອນ. ອ້າຍຮູ້ສຶກວ່າມັນ ຖ້າມັນເບິດ ມັນອັນນ່າ ຖ້າເຂົາເຈົ້າເຮັດເບິດແລ້ວກະຊິໄດ້ເຮັດຕໍ່ອີກຢູ່ບໍ່ບາດນີ້ນະ? ພັກແລ້ວ. ບໍ່ໄດ້ເງິນເດືອນຊ້ຳບາດ. ບໍ່ ຢູ່ວິລະຍັງຢູ່ລາວວ່າ. ມັນແລ້ວວິລະຈຶ່ງເຈົ້າຊິໄປພຸ້ນ. ອັນນັ້ນຫວຽດວ່າ ສະບາຍດີເດີ. ຫວຽດວ່າໃຫ້ຮຽນນີ້ ຫວຽດຄິດວ່າຕອນນັ້ນ ລາວຄິດວ່າໃຫ້ຂ້ອຍເຂົ້າຮຽນ ແລ້ວກະຮຽນຂັບລົດ ຄັນຂ້ອຍຮູ້ ແລ້ວກະໃຫ້ຜູ້ທີ່ເຂົ້າສະໝັກງານກ່ອນຫັ້ນໄປຢູ່ວິລະ. ບັດນີ້ເຮົາຮູ້ແລ້ວລົດ ຮູ້ແລ້ວຂັບລົດ ຂັບລົດ ບັດນີ້ລາວໃຫ້ຜູ້ສະໝັກງານກ່ອນຫັ້ນໄປຢູ່ວິລະ ລາວບໍ່ຢາກຢູ່. ອໍ ຜູ້ທີ່ຢູ່ກ່ອນນະຢາກຊິຍ້າຍໄປຢູ່ວິລະ. ໂດຍ ແຕ່ວ່າຫວຽດຢາກໃຫ້ຍ້າຍໄປຢູ່ວິລະ ແຕ່ວ່າລາວບໍ່ຢາກຢູ່ ລາວກໍຢາກຢູ່ໃນນີ້ຄືກັນ. ບັດເຮົາອີກເຂົ້າ ເຮົາອີກເຂົ້າ ລາວວ່າໃຫ້ຂ້ອຍຢູ່ນີ້ ບັດລາວປ່ຽນໃຈອີກໃຫ້ຂ້ອຍຢູ່ວິລະ. ບັດນີ້ເຈົ້ານະຊິໄປຢູ່ວິລະພຸ້ນບັດນີ້. ໂດຍ ແຕ່ວ່າເຮົາບໍ່ຢາກໄປ. ໂອ້ ໄປນີ້ກໍຊ່ຳອັນນີ້ໂລດແຫຼະເຈົ້າເນາະ. ໂດຍ ໄກຊ່ຳວິລະ. ຄັນວ່າເປັນໄປເປັນຄອບຄົວນີ້ແມ່ນເນາະ. ໂດຍ. ຍົກໄປຄອບຄົວ ໄປຢູ່ໄປກິນ ຫາຢູ່ກິນຢູ່ເຮືອນນັ້ນຄືຢູ່. ໂດຍ. ອັນນີ້ບັດວ່າແລ້ວໄປຜູ້ດຽວກໍ ຢ້ານຄິດຮອດເມຍແລ້ວກໍລູກ ລູກເຕົ້າຫັ້ນແຫຼະເນາະ. ໂດຍ ເຮືອນ ເປັນຊານລ້ານແປດແຫຼະເນາະ ສິ່ງຂອງ. ໂດຍ. ບັດນີ້ອັນມັນນີ້ເຕັມທີ່ປະມານເດືອນໜຶ່ງນະ ຢູ່ນີ້ເນາະ ອ້າຍເບິ່ງນີ້ເນາະ. ໂດຍ. ເຕັມທີ່ນີ້ກໍເບິດແລ້ວເນາະ ເຂົາເຈົ້າເລີ່ມກົ່ນເບິດຊີ້ເນາະ. ເດືອນໜຶ່ງປະມານ ເດືອນນີ້ເດືອນຫຍັງ? ເດືອນໜຶ່ງລາວນີ້ແຫຼະ. ໂດຍ ປະມານເດືອນສາມພຸ້ນແຫຼະໝົດ. ເດືອນສາມ. ໂດຍ ຍັງ 2 ເດືອນ. ເຂົາເຈົ້າຫວຽດຍັງກິນອັນນັ້ນເດ້ ກິນຫຍັງເຂົາເອີ້ນ ຕຸດຈີນ. ແມ່ນ. ອໍ ຫວຽດເຂົາກິນອັນນັ້ນກະເຂົາຊື້ອີກມັນ ຍັງເຂົາຊື້. ອໍ ເອົາ ກໍຖືວ່າຍັງລຸ້ນວຽກນຳອີກ ຕໍ່ອີກກ່ອນຊະເນາະ. ໂດຍ. ພໍໄດ້ຢູ່ຈັກເດືອນຈັກໃດກະ ຄັນວ່າເຮົາບໍ່ໄປຕໍ່ກໍຈັ່ງຫາເຮັດວຽກຢູ່ບ້ານເຮົາເນາະ. ໂດຍ. ບໍ່ເຫັນຫວຽດໃຫ້ໄປເວລາ ເຮົາບໍ່ຢາກໄປແລ້ວ ເຮົາຢູ່ນີ້ແຫຼະ. ໄປກໍເວົ້າເລື່ອງມັນຍາກຫັ້ນແຫຼະເນາະ. ໂດຍ ທາງໄປ. ເຮົາຕາມຊິເບິ່ງລັກສະນະນີ້ ເຮົາກໍໄດ້ອອກຢູ່ແລ້ວ ເຮົາເບິ່ງແບບຜູ້ມາກ່ອນຫັ້ນ ຜູ້ມາກ່ອນຫັ້ນກໍບໍ່ຢາກຢູ່ເວລາ ຫວຽດໃຫ້ຍ້າຍ ລາວກໍບໍ່ຢາກຍ້າຍ. ສະແດງວ່າຢູ່ພຸ້ນນີ້ມັນມີແນວອະຄະຕິນະເນາະ. ໂດຍ ບໍ່ມີໃຜຢາກໄປເນາະ. ໂດຍ ບັດເຮົາກໍບໍ່ຢາກໄປພຸ້ນ ສະແດງວ່າເຮົາສະໝັກງານທີຫຼັງຫັ້ນ ເຮົາຕ້ອງອອກແຫຼະ. ລາວກໍໄດ້ຢູ່ນີ້ແຫຼະ. ເພິ່ນຄົນຢູ່ກ່ອນເພິ່ນກໍຢູ່ຢູ່ແລ້ວເນາະ. ໂດຍ. ກໍປົກກະຕິເພິ່ນອັນນັ້ນນະ. ເຮົາອອກກໍໄດ້. ບັດນີ້ອັນວຽກອັນຂັບລົດເດ້ຊະ ຮຽບຮ້ອຍແລ້ວບໍ່? ໂດຍ. ເກັ່ງແລ້ວບໍ່? ເກັ່ງແລ້ວ. ໂອ້ ນ້ອງຊອນກໍເຫັນລາວອັນນັ້ນ ລາວກວດມັນກິນນີ້. ເຮົາຕອນເຮັດຂັບລົດຫັ້ນເມື່ອຍ ຕອນຕັກມັນໃສ່ລົດຫັ້ນແຫຼະເມື່ອຍ ແບບເຮົາຕັກບໍ່ຖືກ ມັນກໍແປງລົດເຂົາ. ເຮົາຕອນແລກໆຮຽນຫັ້ນແປງລົດເຂົາແລ້ວ ມັນຍາກແດ່ເນາະ. ໂດຍ. ແຕ່ດຽວນີ້ກໍເລີ່ມຖະໜັດແລ້ວເນາະ. ໂດຍ. ແຕ່ວ່າລົດນີ້ມັນເປັນລົດເກຍແບບຖອຍເນາະ ຖອຍໜ້າຖອຍຫຼັງ. ໂດຍ. ເປັນລົດເກຍອໍໂຕ້. ໂດຍ. ທີ່ວ່າບໍ່ແມ່ນລົດມີເກຍ ລົດເກຍດຽວ. ເອົາ ສາລຸ້ນນຳກັນຕໍ່ໄປເນາະ. ເອົາແມ່ ໄຂ່ເອົາໄດ້ ພາກັນກິນໂລດໄດ໋. ນັ່ງຫຼິ້ນນຳນ້ອງເພິ່ນ ເພາະມັນອາກາດບໍ່ໄດ້ໜາວ ພີ່ນ້ອງເອີຍ ຈັກໜ້ອຍກ່ອນ. ໂດຍ. ອັນດຽວ ອັນນີ້ກ່ອນກໍໄດ້ ດຽວທາງອາເຈືອງກິນເຂົ້າຈັກໜ້ອຍກ່ອນ ດຽວຊິຍ່າງພ່ວງໄປທາງອັນນ່າ ອັນນີ້ພີ່ນ້ອງ ເຂົາເຈົ້າຜິງໄຟເມື່ອຄືນນີ້ ມັນຊຽງມີຢູ່ແກັດໜຶ່ງ ແລ້ວຊິໃຫ້ທາງອາເຈືອງໄປແຈກທາງນ້ອງໆເພິ່ນ. ໂດຍ. ຈັກໄດ້ເທົ່າໃດກໍຈັ່ງວ່າກັນພີ່ນ້ອງ ຄົນລະຫໍ່ເຄິ່ງຫໍ່ກໍວ່າກັນ. ໂດຍ. ພາກັນຜິງໄຟຢູ່ຫັ້ນ ເມື່ອຄືນນີ້ກໍຍ່າງມາລົດ ອັນນັ້ນ ເອົານາງເຂັມໄປໃຫ້ຈີ້ມັດໜຶ່ງ. ໂດຍ. ນັ້ນກໍ ໂອ້ຍ ດີໃຈແມ່ນງ່າຍນະເຂົາເຈົ້າ ພີ່ນ້ອງ ເຂົາເຈົ້າບໍ່ມີແນວຢູ່ແນວກິນ. ເຮົາວ່າສ່ຳໜຶ່ງນະ ທາງເຂົາເຈົ້າກໍຍັງໜັກກວ່າ ອາຫານການກິນ ຈ້ຳແຈ່ວຈ້ຳພິກກິນເນາະ. ໂດຍ. ເອົາ ບັກໝູມັນຄືນັ້ນແທ້ ຄືສີສັນກໍຄືບໍ່ແດງບໍ່ລາງແທ້. ກິນບໍ່ປະ. ເຈັບຄໍນະ ເຈັບຄໍ ມັນຊິນັ້ນຢູ່ບໍ່? ໃຜຊື້ມາໃຫ້ກໍ? ບ່າວບຸນ. ອັນນີ້ໄດ໋. ໂດຍ. ບໍ່ຢາກລອງແລ້ວ ມັນຍັງເຈັບຄໍຢູ່. ໂດຍ. ນີ້ລົງໄປຮຽບຮ້ອຍແລ້ວເດ້ນີ້. ໂດຍ. ບໍ່ ເລື່ອງວຽກງານນີ້ມັນກະຫາຍາກເນາະ ຢູ່ບ້ານເຮົານີ້ພີ່ນ້ອງ. ໂດຍ. ແຕ່ວ່າເວົ້າເລື່ອງລາຄາ ລາຄາຈ້າງອີກບາດນີ້ເນາະ ມັນກະ ໂອ້ ໜັກອີກ ອັນນີ້ກະຄ່າແຮງຕ່ຳ. ເຮົາກໍວ່າເບິ່ງຕາມລັກສະນະເຮົາຈະໄດ້ອອກແລ້ວ. ແບບຫວຽດໃຫ້ຢູ່ພຸ້ນເຮົາບໍ່ຢາກເດ້. ເພິ່ນລົມມື້ນີ້ບໍ່? ໂດຍ. ອໍ. ແລ້ວວ່າຄັນໄດ້ຜູ້ເຂົາສະໝັກງານກ່ອນຫັ້ນໄປຢູ່ພຸ້ນ ລາວຊິໂທຫາລາວ. ມື້ອື່ນຈັກໄດ້ໄປຈັກບໍ່ແລ້ວ ຢ້ານເຮົາບໍ່ຢາກແລ້ວ. ລາວວ່າມື້ອື່ນໃຫ້ໄປ ໄປຢູ່ວິລະ ລາວວ່າມາປະຊຸມຢູ່ໂຮງງານນັ້ນ. ເພາະວ່າ ແສດງວ່າເຂົາເຈົ້າມີໝ່ອງຫຼາຍບໍລິສັດນີ້ເນາະ. ໂດຍ. ມີຫຼາຍໝ່ອງລົງມັນນີ້. ເຮົາກໍບອກແລ້ວລາວກິນນີ້. ມັນກະຂຶ້ນຢູ່ຄວາມຕັດສິນໃຈຂອງເຈົ້າແຫຼະ. ໂດຍ. ຖ້າເຈົ້າວ່າມັນບໍ່ໂອເຄ ມັນບໍ່ສະດວກ ເຈົ້າກໍບອກລາວເນາະ. ໂດຍ. ເຮົາກໍເຮັດ ຖືວ່າ ເຖິງຈະເຮັດບໍ່ເຕັມທີ່ກໍບໍ່ເປັນຫຍັງເນາະ. ໂດຍ. ວ່າເຮົາກໍ ຢ່າງໜ້ອຍເຮົາກໍໄດ້ລົງມືເຮັດ ແລ້ວກໍລອງຫາຄວາມຮູ້ນຳເນາະ. ໂດຍ. ຂັບລົດຂັບລາງ ໄດ້ແດ່ບໍ່ໄດ້ແດ່ກໍໄຄກວ່າຢູ່ເຮືອນຢູ່ຊື່ໆຢູ່ດອກເນາະ. ໂດຍ. ຫຼືວ່າຝຶກຝົນຫາຄວາມຮູ້. ເພາະຄັນວ່າຢູ່ນີ້ເລີຍກໍຕະຫຼອດກໍຄັກຢູ່ເນາະ. ໂດຍ. ແລ້ວກໍໜຶ່ງມາບັດມັນນະຕິບັດນີ້ເນາະ. ໂດຍ. ມັນເບິດຊ່ວງນັ້ນກໍລານອັນນັ້ນກໍປິດແລ້ວເດ້ບັດນີ້. ປີກາຍອີກ. ປີໜ້າຈັ່ງວ່າກັນເດ້ບັດນີ້ຕິ. ແຕ່ວ່າລາວວ່າຄັນໄດ້ຮຽນໄດ້ 10 ມື້ແລ້ວ ເຖິງເຂົາປິດຮ້ານ ເງິນເດືອນກໍຍັງກິນ ລາວວ່າຍັງໄດ້ເງິນເດືອນ. ຄັນປິດຮ້ານປະມານ 20 ມື້ ຍັງບໍ່ຮອດ 30 ເດ້ ລາວກໍໃຫ້ມີເງິນເດືອນ. ຄ້າຍໆວ່າເຮັດວຽກນະປະມານ 20 ມື້. ໂດຍ. ຫຼືວ່າເຫຼືອຈາກ 5 6 7 8 ມື້ກ່ອນ ຍັງບໍ່ຮອດເດືອນກໍເພິ່ນກໍເອົາໃຫ້ໄປເລີຍ. ໂດຍ. ໄປ ໄປຊັ້ນເນາະເນາະ. ແຕ່ວ່າລາວແບບລາວຂໍນຳເຮົາ ເມື່ອກີ້ນີ້ ລາວວ່າ ໄປຢູ່ຊະໃນເວລາ ລາວວ່າ ເຮົາຕື່ມໄປເດືອນໜຶ່ງ 7 ລ້ານ ລາວວ່າ. ເຮົາກໍບອກວ່າ ຈັກແຫຼະ ເຮົາວ່າ ເຮົາບໍ່ຢາກເວົ້າແບບບໍ່ຢາກຢູ່ ມັນກໍບໍ່ດີ. ເຮົາວ່າຈັກແຫຼະ ຟັງເບິ່ງກ່ອນຈັ່ງຊີ້ເນາະ. ໂດຍ. ຄັນຊິເວົ້າວ່າບໍ່ໄປ ມັນຈັກແນວໃດເນາະ. ໂດຍ. ມັນກໍຍັງ ມັນກໍຄ້າຍວ່າຕັດຄວາມຫວັງໂພດເນາະ. ໂດຍ. ຕັດຄວາມຫວັງຕົວເອງແດ່ ຕັດທາງຜູ້ອັນຈ້າງແດ່. ໂດຍ. ມີແຕ່ວ່າຟັງເບິ່ງກ່ອນ ໃຫ້ເວລາຕົວເອງແດ່ເນາະ. ແຕ່ວ່າໃນໃຈເຮົາບໍ່ຢາກໄປຢູ່ແລ້ວ ໃນໃຈເຮົາ. ມັນອັນນັ້ນ ຢ້ານຄິດຮອດລູກ ແລ້ວກໍເມຍເຮືອນ. ໄປກໍຢ້ານບໍ່ໄດ້ຫຼາຍມື້ນະເນາະ. ໂດຍ. ປົກກະຕິແລ້ວນີ້ໄປນີ້ກໍເຮືອນຊານລານແປ້ນເນາະ. ໂດຍ. ຫ້ອງນ້ຳຫ້ອງໃນ ອີ່ສັງກໍມີເບິດແຫຼະ. ລອງເບິ່ງຫັ້ນແຫຼະເນາະ. ໂດຍ. ເມື່ອກີ້ນີ້ ນັ້ນແຫຼະ ເຮົາຈຶ່ງພັກເລີຍ ເມື່ອນັ້ນ ເມື່ອຫຍັງນະ ເມື່ອໄວແທ້. ແບບຫົວໜ້າພຸ້ນແຕ່ເວລາມາເດ້. ອໍ ເພິ່ນມາຄຸຍວຽກເບາະ? ໂດຍ. ລາວພັກງານເລີຍ ກໍເລີຍວຽກມາໄວແດ່ເນາະ. ໂດຍ. ວັນນີ້ມື້ອື່ນນີ້ກໍໄປເຮັດຄືເກົ່າບໍ່? ຈັກແຫຼະມື້ອື່ນ. ຢ້ານ ຄັນໂທຖາມຫົວໜ້າຈັກໜ້ອຍກ່ອນ. ຫຼືວ່າໃຫ້ໂທຖາມບັກອັນນັ້ນຢູ່ເວລາ ເຮົາໄດ້ຢູ່ນີ້ ເຮົາໄປມື້ອື່ນ. ຄັນໝໍນັ້ນໄປເວລາ ເຈົ້າຢູ່ນີ້ເນາະ. ໂດຍ. ມື້ອື່ນຕ້ອງໄດ້ໄປເຮັດວຽກ. ໂດຍ. ຄັນວ່າລາວຢູ່ນີ້ ເຈົ້າກໍຢ້ານກ້ຳກຶ່ງຢູ່ມື້ອື່ນເນາະ. ໂດຍ. ຢ້ານບໍ່ໄດ້ໄປເນາະ. ຢ້ານບໍ່ໄດ້ໄປແລ້ວມື້ອື່ນ. ຂ້ອຍກໍເວົ້າແລ້ວນຳເວນເດ້ ກໍວ່າ ຕອນນັ້ນລາວກໍວ່າ ເຈົ້າເກັ່ງແລ້ວຮຽນລົດ ບໍ່ຮອດ 10 ມື້ກໍໄດ້ ລາວວ່າ ລົງເລີຍ ລາວວ່າ ລົງເວລາເລີຍ. ເອົ້າ ເຮົາກໍຄິດ ເອົ້າ ແນວໃດຕອນນັ້ນໃຫ້ຂ້ອຍຢູ່ນີ້ ໃຫ້ລົງເວລາອີກ. ຕອນທີແລກເລີ່ມເຮັດວຽກວ່າເຮັດງານຢູ່ນີ້. ໂດຍ. ກໍພໍຂັບລົດເກັ່ງ ບັດນີ້ໃຫ້ຍ້າຍໄປເມືອງເວລາພຸ້ນ. ໂດຍ. ເຮົາບໍ່ຢາກ. ເວົ້າເລື່ອງໂຍກຍ້າຍວຽກງານນີ້ ມັນເວົ້າເລື່ອງຖານະໃນຄອບຄົວອີກຕ່າງຫາກອີກເດ້ເນາະ. ໂດຍ. ຕົວນີ້ກະ ແຕ່ລົດນັ້ນຂັບງ່າຍຢູ່ ສະບາຍເຮັດງານ. ມັນຍາກແຕ່ຕອນເຮົາຕັກມັນ ແລ້ວກໍໃສ່ລົດໃຫຍ່. ຄັນເຮົາຕັກບໍ່ເປັນ ມັນຍົກກົ້ນແຫຼະ. ຍົກລໍ້ເລີຍບໍ່? ຍົກກົ້ນ. ຍົກກົ້ນຂຶ້ນເລີຍ. ໂດຍ. ແບບເຮົາຕັກມັນໜັກຫຼາຍເດ້. ຕ້ອງກະໃຫ້ຖືກນະເນາະ. ໂດຍ. ເຮົາເທື່ອໜຶ່ງແລ້ວມັນຍົກກົ້ນ ມັນບໍ່ປີນດອກ ແຕ່ມັນຍົກ. ມັນຍັງຄືໄຫ້ແທ້ນະ. ຮະ? ໄຫ້ແທ້ເນາະ. ເອົາ ຄັນວ່າບໍ່ໄດ້ໄປກໍວຽກເຮືອນຊານນີ້ແຫຼະເນາະ. ໂດຍ. ເກັບມ້ຽນເນາະ ພວກ ໂດຍ ດິນບລັອກແຮ່ຊາຍຫຍັງພວກນີ້ແຫຼະ ເກັບກວາດມັນໄວ້ໃຫ້ເປັນລະບຽບຮຽບຮ້ອຍ. ໂດຍ. ດິນບລັອກກໍຍ້າຍເຂົ້າມາໄວ້ໃນກະໂຕະພີ້ແຫຼະ. ໂດຍ. ໃນໃຕ້ຖົນພີ້ ມັນຊິດູດີເນາະ. ໂດຍ. ລົງຊາຍແຮ່ຕົວນີ້ກໍກວາດຕ້ອມໆໄວ້. ໂດຍ. ວຽກເຮືອນຊານເຮົາກໍຍັງຫຼາຍຢູ່ເດ້. ກັບອັນຕົວນີ້ໄດ້ຊະ ອັນທາງງົບເຮົາໄດ້ຊະ ທາງບໍ່ບຸນເພິ່ນແຈ້ງຫຍັງແດ່ຊະ? ເຮົາບໍ່ຮູ້. ຍັງບໍ່ໄດ້ຖາມ ມັນບອກຈັ່ງໃດ? ເຮົາຖາມແລ້ວເມຍລາວວ່າ ຖາມໄປຖາມທາງນ້ອງຮັງລະບໍ່ຮູ້ວ່າຊັ້ນ ບອກຢູ່ຫາກມີແຕ່ວ່າລືມ. ນ້ອງຮັງວ່າ 2000 ບໍ່? 2000 ບາດ. ໂດຍ ແຕ່ວ່າດີ ແຕ່ວ່າທາງພີ່ນ້ອງ FC ເພິ່ນຄອມເມັນມາບອກທາງຊຽງໄລ່ເບິ່ງກໍເລີຍພໍຮູ້ແດ່ ເພາະວ່າບໍ່ໄດ້ຖາມທີມງານພີ່ນ້ອງເອີຍເນາະ ເພາະວ່າຕ່າງຄົນຕ່າງໄປແດ່ ນຶກວ່າທາງນ້ອງເພິ່ນຮູ້ແຫຼະ ກໍເລີຍຊິມາຖາມຢູ່ນີ້ ແລ້ວກໍໃຫ້ພີ່ນ້ອງຮູ້ນຳກັນອີກເທື່ອໜຶ່ງນະ. ໂດຍ. ແຕ່ນ້ອງເພິ່ນນະບໍ່ຮູ້ບາດນີ້ ທາງເຈົ້າກໍຍັງບໍ່ຮູ້ເນາະ. ໂດຍ ຍັງບໍ່ຮູ້ປານໃດ. ເນາະ ກໍຊິຢູ່ໃນລາວໆປະມານເງິນກີບນັ້ນ 9 ລ້ານ ນຳມາບຸນບ້ານປ່ານັ້ນ 9 ລ້ານເນາະ. ໂດຍ. ແລ້ວກໍມາເພີ່ມອີກເທົ່າໃດກໍ 2000 ບາດບໍ່? ຈັກແລ້ວ ເນາະ. ແລ້ວກໍນຳມາບຸນສາລະວັນ 2 ລ້ານເນາະ. ໂດຍ. ປະມານນີ້ແຫຼະພີ່ນ້ອງ ຕາມທີ່ຍິນກະຕີຄ່າວໆກໍປະມານໄດ້ຢູ່ 12 ລ້ານ ໃນ 12 ລ້ານກໍຍັງຂາດຢູ່ປະມານ 3 ລ້ານນີ້ແຫຼະ ລົດກະ ເອົາ ອີກແຄ່ບໍ່ເອື້ອມມືຫຼອກພີ່ນ້ອງເອີຍເນາະ. ຖາມອັບເດດນຳ ທາງບໍ່ຊຽງກໍບໍ່ໄດ້ມີງົບສົມທົບນຳດອກໂຕນີ້ກໍ ເພາະວ່າຢາກຮູ້. ວ້າ ແສບຕາແທ້ນີ້ ຮະ ປາດແມ່ໝູ ເອົາໂລດໄດ໋. ອີ່ມແລ້ວ. ຈັກຊິອັນນັ້ນແຫຼະ ພີ່ນ້ອງ FC ກໍວ່າຢາກໃຫ້ທາງບໍ່ຊຽງນີ້ຖາມເບິ່ງທາງອາເຈືອງແດ່ວ່າຊັ້ນ ລາງເທື່ອຖືກນາຍຈ້າງໂກງຊັ້ນຊີ້ນະ ໂອ້ຍ ສົງສານເດ້ວ່າຊັ້ນ ພີ່ນ້ອງ. ກໍນີ້ແຫຼະ ນ້ອງເພິ່ນເວົ້າເອງກໍປະມານນີ້ແຫຼະເນາະ. ໂດຍ ກໍບໍ່ໄດ້ໂກງບໍ່ໄດ້ຫຍັງດອກພີ່ນ້ອງ ແຕ່ວ່າແຄ່ໜ້າທີ່ວຽກງານນີ້ມັນຈະມີການເຄື່ອນຍ້າຍ. ໂດຍ. ຄືນ້ອງເພິ່ນຂັບລົດເກັ່ງແລ້ວ ບັດນີ້ຂັບລົດຕັກນະເກັ່ງແລ້ວ ບັດນີ້ໃຫ້ນ້ອງເພິ່ນນະຍ້າຍໄປອີກເມືອງໜຶ່ງ. ໂດຍ. ມັນຄົນລະເມືອງກັນແລ້ວ ບັດນີ້ເວົ້າເລື່ອງໂຍກຍ້າຍນີ້ກໍທັງຄອບຄົວເນາະ ເຮືອນຊານລ້ານແປ້ນແລ້ວແຫຼະ ມັນເປັນ ໂດຍ ເລື່ອງຖືວ່າຄິດໜັກເຕີບຢູ່ໃດ໋ບາດນີ້. ໂດຍ. ຄັນວ່າເຮັດຢູ່ນີ້ນະບໍ່ຊີຣຽສດອກເນາະ ໄປຕອນເຊົ້າ ໂດຍ ເຮົາກໍຍ່າງມານີ້ເຕັມທີ່ແລ້ວເນາະ ກໍວຽກງານບໍ່ຢ້ານເນາະ ມັນຢູ່ບ້ານເຮົານີ້ຍ່າງໄປນີ້ ແຕ່ວ່າປະມານ ຜູ້ທີ່ເຂົ້າງານກ່ອນບໍ່ຢາກອອກອີກແລ້ວ. ບໍ່ຢາກໄປຢູ່ເວລາ ລາວບໍ່ຢາກໄປເວລາເນາະ. ໂດຍ ກໍບໍ່ຕິລາວ ລາວເຂົ້າກ່ອນ ແລ້ວລາວເຂົ້າກ່ອນບໍ່ເນາະ. ໂດຍ ບໍ່ຍາດຄິວ. ກໍຈຳເປັນເຮົາອອກແລ້ວ. ເນາະ ເອົາຊະເນາະ ເລື່ອງລາວຊິເປັນຈັ່ງໃດ ດຽວຕິດຕາມຮັບຊົມເບິ່ງນຳກັນ ມື້ອື່ນຊິໄດ້ໄປຕໍ່ ຫຼືວ່າຊິຍຸຕິ. ໂດຍ. ເນາະ ຖ້າວ່າຍຸຕິກໍເຮົາກໍຫາວຽກງານໃໝ່. ໂດຍ. ບໍ່ອຶດດອກວຽກງານ ແຕ່ວ່າຖື ບໍ່ເປັນຫຍັງດອກ ເຮົາຮູ້ລົດແລ້ວ. ຖືວ່າເຮົາໄດ້ຮຽນຮູ້ເນາະ ເຮົາເຂົ້າໄປເຮົາກໍ ໂດຍ ຂັບລົດເປັນນີ້ເດ້. ໂດຍ. ແລ້ວກໍຖືວ່າຖືຫາປະສົບການກັບຕົວເອງເນາະ ໃຄກວ່າເຮົາບໍ່ໄດ້ຮູ້ຈັກຫຍັງຢູ່. ວ່າດຽວພາອ້າຍໄປນັ້ນນະ ໄປເພິ່ນກ່ອນ ໂດຍ ດຽວໄປແຈກໝີ່ໃຫ້ທາງອັນນ້ອງໆເພິ່ນຢູ່ຫັ້ນກ່ອນພີ່ນ້ອງ ຈະວ່າເມືອເບິດແລ້ວບໍ່ຈັກ ຈັກໝໍ້ຈັກໃດພໍໄດ້ຕົ້ມ. ຫາກເອີຍ ມາ ເມືອແນ່ເນາະ. ເນາະ ອ່ະ ນີ້ເດີ ໃສ່ ໂອ້ ອ່ະ ວັນເວລານີ້ແປັບດຽວເນາະ. ໂດຍ. 7 ໂມງປາຍແລ້ວ. ໂອ້ ໃສ່ ອັນນີ້ຜິງໄຟຢູ່ຫັ້ນ ຍ່າງໄປຖາມເຂົາເຈົ້າເບິ່ງກ່ອນ ພາກັນເຮັດຫຍັງຢູ່ເນາະ. ໂດຍ. ນີ້ບ້ານໃກ້ເຮືອນຄຽງອັນນີ້ພີ່ນ້ອງເນາະ. ໃສ່ ມື້ນີ້ໄດ້ຫຍັງກິນມື້ນີ້ນະ? ບໍ່ ກິນເຂົ້າ. ເອີ ກິນສົ້ມຜັກກາດ. ປ້າ ສົ້ມຜັກກາດ. ໂດຍ. ກິນກັບເຂົ້າບໍ່? ໂດຍ. ແມ່ນກະຖ້ວຍໝາກພິກ ເຜັດ ແກງໃສ່ສົ້ມຜັກຫັ້ນນະ. ແຊບແບບນີ້ເນາະ. ເອົາບໍ່ແຊບ ໃສ່ອັນ ໄປໃສເບິດນີ້? ເມືອໝົດ. ເອີ ທາງນ້ອງໆເພິ່ນໄດ້ສະ ໄປໃສເບິດອັນນີ້ເນາະ? ຢູ່ກອງໄຟຢູ່ພຸ້ນກໍມີບໍ່? ບໍ່ມີ. ຂຶ້ນເບິດແລ້ວບໍ່? ອ່ະ ດຽວອັນນີ້ກ່ອນກໍໄດ້ ແບ່ງກັນຄົນລະຫໍ່ສອງຫໍ່. ດຽວເອົາໝີ່ນີ້ກ່ອນ. ອ່ະ ເຈືອງ ອ່ະ ເອົາລະ ອ່ະ ຈະແກະໂລດໃຫ້ເພິ່ນຄົນລະສອງຫໍ່ກໍໄດ້. ໂດຍ ແຕ່ທີ່ເຫຼືອເຮົາຈັ່ງພົບເຈີຈັ່ງໄປແຈກເພິ່ນອີກເທື່ອໜຶ່ງ. ບໍ່ມີຫຍັງເອື້ອຍເດີ ເອົາໝີ່ມາແຈກຄົນລະຫໍ່ສອງຫໍ່ພໍໄດ້ກິນເດີ. ເຂົ້າໄປໃນພຸ້ນລະ. ກີ້ນີ້ຄືວ່າເຫັນຫຼາຍຢູ່ກີ້ນີ້ເນາະ ເມືອແຫຼະ. ຜູ້ລະສາມເນາະ. ມື້ອື່ນເຮົາເດີນທາງ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ. ຜູ້ລະສາມ. ເອີ ຄົນລະສາມກໍໄດ້. ໂດຍ. ເອີ ເອົາ ໂອ້ ໄຕ້ໂຄມເລີຍເນາະທາງນີ້. ເອົາມາ. ເອີ ເອົາ ເຈົ້າເມືອບໍ່ໄດ້ເນາະ. ໂດຍ. ບໍ່ ໜໍ່ໄມ້ລອງເຮົາບໍ່ໄດ້ນັ້ນປານໃດດອກ ບໍ່ເປັນຫຍັງເອື້ອຍ. ໂດຍ ເອົາ ເອົາແຫຼະເນາະ ໃຊ້ນ້ອງນາງ. ໂອ້ຍ ລືມສະບາຍດີໄດ໋ນີ້ ທາງນີ້ເນາະ. ເອີ ເອົາ ໂດຍ ໂດຍ. ໃຫ້ເຮົາ ໂດຍ ເອົາ ຫັ້ນແຫຼະເນາະ ພໍໄດ້ຕົ້ມ. ໃຊ້ກອງໄຟເຮົາຢູ່ໃສອີກຊະ ເບິ່ງເຄື່ອງລະບໍ່. ຮະ ຢູ່ມຸມພຸ້ນໄດ໋ຊັ້ນ ຄືແຫຼງຮຸນໆຢູ່. ບໍ່ມີນະ. ຮະ ເບິດລະບໍ່? ໂດຍ ໂຣມາເນຍ ຮະ ໂຣ. ເຫຼືອຈັກຫໍ່ລະ? ເຫຼືອຫຼາຍຢູ່. ປະມານ 10 ປາຍຫໍ່ເນາະ. ແບ່ງຜູ້ລະຫໍ່ອີກ. ດຽວເບິ່ງກ່ອນ ຈັກໜ້ອຍ ທາງເດີເຂົາເຈົ້າແລ່ນມາແປັບໜຶ່ງ. ໂດຍ. ຄົນລະຫໍ່ ບັດໃຫ້ເດັກນ້ອຍມາພໍໄດ້ ແຕ່ວ່າສ່ວນຫຼາຍນີ້ເຂົາເຈົ້າມີແຕ່ກິນດິບເນາະ. ໂດຍ. ຕົ້ມເອົາຊະ. ແຈກຢູ່ກອງຟືນກອງໄຟແບບນີ້ແຫຼະພີ່ນ້ອງເອີຍ ຄັນວ່າກາງເວັນມານະ ມັນແຈ້ງມັນໂລ່ງກໍມັນຫຼາຍໂພດ. ໂດຍ. ບໍ່ພຽງພໍ. ໄດ້ມາແລ້ວບໍ່? ໃສ ນີ້ບໍ່? ໃຊ້ໄດ້ແລ້ວລະວ່ານີ້ນະ. ໂດຍ ຍັງຢູ່. ເອົາ ເອີ້ນເພິ່ນມາໂລດເຈ້. ຂີ້ຝຸ່ນພີ່ນ້ອງເນາະ ເຫັນບໍ່? ເອົາໃຫ້ເພິ່ນໂລດ ໃຫ້ທ່ານໄອ້ໄລ່ ເອົາ ເອົາລະ ເອົາລູກ ພາກັນໄປຕົ້ມເອົາເດີ ຢ່າໄປກິນດິບໃດ໋. ໂດຍ. ຕົ້ມໃສ່ຜັກໃສ່ຫຍັງຫັ້ນແຫຼະ ມັນຈັ່ງອີ່ມ. ອ້າວ. ເອົາ. ຍ່າງອີກບັດນີ້. ເພິ່ນລະບໍ່? ເອົາ ຄົນລະຫໍ່ ສອງຫໍ່. ໂອ້ຍ ບໍ່ໃສ່ເສື້ອອີກຕົວນີ້. ອ້າວ. ຍັງສີ່ຫໍ່ອີກ. ສີ່ຫໍ່. ໂດຍ. ເອົາ ສີ່ຫໍ່ ມອບໃຫ້ເຈົ້າເລີຍກໍໄດ້. ເອົາແກັດມັນເອົາໄປຈູດຂະຫຍະນີ້ເດີ. ໂດຍ. ພຸ້ນແຫຼະ ຈັ່ງວ່າກັນ ຄັນວ່າບໍ່ໄດ້ໄປກໍ ໂດຍ ໂດຍ ເອີຍ ບໍ່ເປັນຫຍັງເຈົ້າ. ໂດຍ. ໄປເດີນທາງຕະຫຼອດປອດໄພ. ໂດຍ ໂດຍ ໂດຍ. ເປັນຫຍັງນະ? ເອົາ ມີແຕ່ວ່າຄັນບໍ່ໄດ້ໄປວຽກງານກັບອື່ນກັບ ອ້າຍກໍຊິເຂົ້າມານີ້ແຫຼະເດີ. ໂດຍ. ໄປເນາະ ໂອເຄ ຢູ່ດີມີແຮງ. ສະບາຍດີ. ໂດຍ ໂດຍ ໂດຍ. ອ່ະ ຄ່ຳມືດເນາະພີ່ນ້ອງ ໂອ້ຍ ຊຸມເຂົ້າໄປອີກ ໄຄເນາະ. ເອົາລະພີ່ນ້ອງເນາະ. ໂອ້ ຫຍັງອັນນີ້ ປີ ອາຈໍ ໄປ ຂຶ້ນລົດກ່ອນວັນນີ້ພີ່ນ້ອງເນາະ ຄ່ຳມືດແລ້ວ ມີແຕ່ວ່າອັນ ມື້ອື່ນພຸ້ນລະຈັ່ງວ່າກັນເນາະ ພູດຄຸຍວຽກງານສຳລັບທາງອາເຈືອງເນາະ. ເບິ່ງແລ້ວກໍຊົງຊິແບບ ໂອ້ຍ ພີ່ນ້ອງເອີຍ ຢ້ານໄດ້ຍຸຕິຢູ່ວຽກງານລາວກໍພີ່ນ້ອງເອີຍເນາະ. ເພາະວ່າອັນ ຄົນງານມີສອງຄົນ ແລະທາງນ້ອງເພິ່ນກໍຂັບລົດເປັນ ແລ້ວບັດນີ້ເພິ່ນ ທາງເຈົ້າຂອງມັນ ແລະເພິ່ນໃຫ້ຍົກຍ້າຍໄປເມືອງອີກເມືອງໜຶ່ງ ແຕ່ວ່ານ້ອງເພິ່ນຍັງບໍ່ໄດ້ໄປນະພີ່ນ້ອງ ອາດຈະໄດ້ຍຸຕິຫັ້ນແຫຼະບາດນີ້ເນາະ. ເອົາ ຈັ່ງໃດກໍຕິດຕາມຮັບຊົມເບິ່ງນຳກັນເດີພີ່ນ້ອງເດີເນາະ. ກະຂອບມຸກຂອບໃຈ ຂອບບຸນຂອບຄຸນທາງພີ່ນ້ອງ FC ເນາະ ທີ່ແບ່ງປັນຄວາມຮູ້ ແລ້ວກະອອກສະແດງຄວາມຄິດເຫັນເນາະ ທີ່ໃຫ້ທາງຜູ້ຊ່ວຍນີ້ອອກມາຖາມ ຈົນໄດ້ຮູ້ຈັກນຳກັນນີ້ແຫຼະພີ່ນ້ອງເນາະ. ເອົາເລື່ອງລາວອັນໃດແນວດີໆ ເຮົາກໍມາພູດມາຟັງ ໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ. ໄປເນາະ ລາພີ່ລານ້ອງໄປກ່ອນ ຂໍຕົວເດີນທາງເຂົ້າຖ້ຳເຂົ້າຮູກ່ອນບາດນີ້ພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີເນາະ ຄ່ຳມືດແລ້ວເນາະ ສະບາຍດີ.